ໂອ້ ຜັກຫວານ. ປ້າ ໄປເອົາຢູ່ໃສນີ້? ຜັກຫວານປ່າ. ໂອ້ ໂອ້ ພີ່ໆ ເຫັນຊ່ອງເຂົາລູກນີ້ບໍ່? ນີ້ໆ ເຂົາລູກຕໍ່ໜ້າເລີຍ. ບ່ອນອັນມີຖ້ຳນຳຫັ້ນບໍ່? ນີ້ໆ ເຂົາລູກຕໍ່ໜ້ານີ້ນະ ຫຼັງເຂົານີ້ ຫຼັງເຂົາຟາກພຸ້ນນະ. ມັນມີຖ້ຳ. ຮະ? ໃສ? ນີ້ ໄດ້ຢູ່ ນີ້ກໍໄດ້ ໄດ້ແລ້ວສ່ຳນີ້ຮະ. ຫ້ວຍ ມີຄົນພິເສດຢາກໃຫ້ມາຢູ່ບໍ່? ຮະ? ເຊີນຜູ້ໃດແດ່ມາ ເຊີນຜູ້ໃດແດ່ມາ ມາ ມາ ບອກໂລດວ່າຜູ້ໃດ ຢາກເຊີນຜູ້ໃດເປັນພິເສດ ຮະ? ອ້າຍມຸກ ມາໄຖນາຊ່ອຍນ້ອງພອຍແດ່ເດີ. ອ້າຍສຸກລະຊື້ນ້ຳມັນມາເດີ. ມາຢາມນ້ອງພອຍຈັກໜ້ອຍໜຶ່ງພີ່ນ້ອງ. ທັກທາຍສະບາຍດີກັນອີກຄັ້ງພີ່ນ້ອງ ຍັງຢູ່ບ້ານນາດີຢູ່. ດຽວມາແວະນ້ອງພອຍຈັກໜ້ອຍໜຶ່ງກ່ອນ. ໄປທາງໃດລະ ຜູ້ສາວຫະ? ເຖິງເຮືອນລະ? ວ້າຍ ຢາກຂຶ້ນຫາຢູ່ເທິງບໍ່? ຮະ? ໃຫ້ຂຶ້ນໄປເບິ່ງຫ້ອງຫໍຢູ່ເທິງບໍ່? ສະບາຍດີ ນ້ອງສາວຄົນງາມ ນາງຟ້ານາດີ. ນ້ອງພອຍບໍ່ໄດ້ໄປເຮັດເທທາງນຳເພິ່ນບໍ່? ພໍ່ໄປ ນ້ອງກໍໄປໃຫ້ກຳລັງໃຈຜູ້ບ່າວ. ໂອ້ ຈັກໜ້ອຍດຽວອອກໄປພຸ້ນ ອອກໄປພຸ້ນ. ມີຫຍັງກິນມື້ນີ້? ຖາມ ຮະ? ບໍ່ມີຫຍັງກິນ ຂ້າໄກ່ກິນ. ນ້ອງພອຍຢູ່ກັບພໍ່ເຖົ້ານີ້ບໍ່? ບໍ່ ບໍ່. ຢູ່ໃສພໍ່ເຖົ້າ? ໃສ? ຢູ່ໃສ? ຜູ້ມັດ ຜູ້ຫຼໍ່ໆກວ່າໝູ່ເຮົາບໍ? ມັດເປຫຼໍ່ໆເນາະ ພໍ່ເຖົ້ານ້ອງພອຍເນາະ. ອັນນີ້ຕຽມມາເຮັດຫົວຕະກ້າວະນີ້. ມີຄົນມາປັກຫົວຕະກ້າຊ່ອຍແລ້ວບໍ່ນ້ອງພອຍ? ຍັງບໍ່? ຫ້ວຍ ມີຄົນພິເສດຢາກໃຫ້ມາຢູ່ບໍ່? ຮະ? ເຊີນຜູ້ໃດແດ່ມາ ເຊີນຜູ້ໃດແດ່ມາ ມາ ມາ ບອກໂລດວ່າຜູ້ໃດ ຢາກເຊີນຜູ້ໃດເປັນພິເສດ ຮະ? ບໍ່ຕ້ອງອາຍ ເວົ້າມາດູ. ໂອ້ ຄົນໄຖນາກໍບໍ່ທັນມີ ພໍ່ວ່າຄົນໄຖນາກໍບໍ່ທັນມີ. ອ້າຍບໍ່ໄດ້ມາ. ອ້າຍເພິ່ນໄປໃສເກາະ? ໄປໄທ. ໄປໄທແລ້ວ. ປັດເລີຍ ປັດເລີຍ. ເນາະ. ອໍ ພໍ່ເຈັບປະດົງ. ບໍ່ຫຼາຍກໍລູກເຂີຍເປັນໄຖນາເນາະ. ມີແຕ່ບ່າວມຸກແຫຼະເປັນໄຖນາ. ແລ້ວເອົາຂຶ້ນຂ້າງໜ້າພໍ່ເຖົ້າປີນ ລົດໄຖປີນເຂົາລໍ້ລົງອະເນາະ. ອຸກໄດ໋ນີ້ນະ. ມີແຕ່ບອກຈັ່ງຊີ້ ໃກ້ຊິຮອດຍາມຝົນ ໃກ້ຊິຮອດຍາມຝົນແລ້ວເດີ ບອກບ່າວມຸກມາໄຖນາຊ່ອຍ. ບ່າວມຸກໄຖນາເກັ່ງ. ໂອ້ ຢ້ານເຂົາບໍ່ມາ. ບໍ່ ຫຼິ້ນທີມງານເຮົາເອງນີ້ແຫຼະ ຫຼິ້ນໂລດ. ໃກ້ຊິຮອດອັນໜ້າຝົນແລ້ວເດີ. ອ້າຍມຸກ ອ້າຍມຸກ ມາໄຖນາຊ່ອຍນ້ອງພອຍແດ່ເດີ. ບອກອ້າຍສຸກ ໄຖນາເກັ່ງ. ບອກອ້າຍສຸກແຫຼະຊື້ນ້ຳມັນ ບອກເລີຍ. ອ້າຍສຸກລະຊື້ນ້ຳມັນມາເດີ. ແນວນັ້ນລະບໍ ເຮົາຕ້ອງໃຊ້ສະເໜ່ຂອງເຮົາ ເອີ້ນຜູ້ບ່າວມາຫຼາຍໆ ມາຊ່ອຍໄຖນາ. ເພາະວ່າເວລາທີ່ກ່ຽວເຂົ້າແລ້ວ ເພິ່ນກໍມາກິນເຂົ້ານຳເຮົາຢູ່ເດ້ ຕ້ອງມາໄຖນາຊ່ອຍ. ແມ່ນ. ເປັນໃດນ້ອງພອຍ ເຫັນຊາວບ້ານເພິ່ນສາມັກຄີກັນເຮັດທາງຄອນກຣີດ ມັກບໍ່? ຄັກບໍ່ແນວນີ້? ຄັກ. ຈະໄດ້ມີເສັ້ນທາງຄອນກຣີດເນາະ ມັນກະຈັກໜ້ອຍກະເທເບິດລະພື້ນແຖວນີ້. ຜູ້ໃດກະເທ ເທຕິດ. ໄປຮັບແມ່ກ່ອນເດີ. ແມ່ໄປໃສ? ແມ່ໄປຫາໜໍ່ໄມ້ ໄປກວນເຕີຍ ໄປກວນກະຕອຍ. ໄປກວນກະຕອຍພຸ້ນ. ແມ່ນ. ໂອເຄ ໂອເຄ ເອົາມາແວະຫຼິ້ນນຳນ້ອງພອຍໜ້ອຍໜຶ່ງພີ່ນ້ອງເອີຍ. ດຽວຈັກໜ້ອຍບ່າວຕຽງກໍຊິໄດ້ອອກໄປເຮືອນນ້ອງຈ້ອຍໜ້ອຍໜຶ່ງ ແລ້ວກໍຊິລົງທ່າແຂກ ອ້າຍຊິລົງທ່າແຂກ. ນ້ອງພອຍຢາກເຮັດອັນໜັງສືເດີນທາງໄວ້ບໍ່? ຢາກເຮັດ. ຢາກເຮັດບໍ່? ມີຮູບສອງໃບກັບສຳມະໂນ ເອົາໄປກັອບປີ້ ແລ້ວກໍແລ້ວ ອ້າຍຊິລົງໄປນີ້ກໍໄປນຳກໍໄດ້. ໂດຍ. ຄັນຊິລົງໄປນຳອ້າຍກໍລົງໄປ ອ້າຍຊິພາເຂົາເຮັດ. ໄປມື້ນີ້ແລ້ວ. ແມ່ນ. ໄປລົງໄປນີ້ກໍພໍດີເພິ່ນເຂົ້າວຽກ ແລ້ວກໍຍື່ນເພິ່ນໄວ້ເລີຍ 80,000 ກີບ ຄ່າເຮັດນະ ໜັງສື ເຮັດໄວ້ນ້ອງເອີຍ. ໂອ້ ໄປບອກເພິ່ນກ່ອນ ຕຽມເອົາລົດອອກແລ້ວ. ແມ່ນໃຜເອົາລົດໃຜຫະ? ຮະ? ບໍ່ ເຮົາຊິຖອຍອອກນະ ເຮົາຊິຖອຍລົດອອກ. ໂອ້ ຂໍອະນຸຍາດ ເດີ ອ້າຍໄປກ່ອນເດີ ຈັກໜ້ອຍອອກໄປຫາຢູ່ພຸ້ນເດີ. ງາມເດ້ ຮູບນີ້ນະ ຄັກໆໆ ເບິ່ງ ອ້າຍຖ່າຍກ່ອນ ສາມ ສອງ ໜຶ່ງ ຄັກຫຼາຍ ຄັກຫຼາຍ ດຽວອ້າຍໄປພຸ້ນກ່ອນ. ໂອເຄ ດຽວຕາມໄປກ່ອນ ຫາກິນເຂົ້າກ່ອນພີ່ນ້ອງ. ສະບາຍດີ. ຫ້ວຍ ສະບາຍດີກັນນະແມ່. ວ້າຍ ບໍ່ສະບາຍດີກັນເລີຍ. ເອົາ ພີ່ນ້ອງ ດຽວອອກໄປຫາສາວຈ້ອຍ ບ່າວຕ້ອມຢູ່ເຮືອນເພິ່ນກ່ອນພີ່ນ້ອງເອີຍ. ຊິໄດ້ທາງຄອນກຣີດຜ່ານເຮືອນແລ້ວເນາະ. ໂອ້ ເພິ່ນແກ່ແຮ່ແກ່ຊາຍມາໄວ້ເບິດເລີຍພີ່ນ້ອງເອີຍ. ເພິ່ນຕຽມຊິເຮັດເສັ້ນທາງຊອຍຂອງເພິ່ນເນາະ ຊອຍທາງໃນ. ດຽວອອກໄປເຮືອນບ່າວຕ້ອມຈັກໜ້ອຍພີ່ນ້ອງ ດຽວແວະກິນເຂົ້ານຳເພິ່ນກ່ອນຈັກໜ້ອຍໜຶ່ງ. ຈອດໜ້າບ້ານບ່າວຕ້ອມກ່ອນ. ໄປ ເຂົ້າມາຫຼິ້ນຢູ່ເຮືອນບ່າວຕ້ອມຈັກໜ້ອຍໜຶ່ງ. ອາຫານເພິ່ນກໍໄດ້. ໂອ້ ແຕ່ງກິນບໍ່ນີ້? ຮະ? ໝາກເດື່ອ ເຮັດຫຍັງ? ອໍ ເຮັດໝ້ຽງ. ເຮັດໝ້ຽງກິນກັບໝາກເດື່ອ. ເຮັດນ້ຳໝ້ຽງມັນບໍ່ນີ້? ເຮັດປາແດກ ໝ້ຽງປາແດກ ແຈ່ວ. ເຂົ້າເຮືອນຄົວກັນໜ້ອຍໜຶ່ງ ເບິ່ງດູ. ສະບາຍດີຈ້າ ປຸ້ຍ ຕຽມເຮັດພີສັງອັນນີ້? ຮະ? ປີ້ງໄກ່ ປີ້ງໄກ່. ສະບາຍດີກ່ອນ ທັງແມ່ນ້ອງນ້ຳນຳ. ໂອ້ ລັກມາຢູ່ ໄປມອບອັນນັ້ນໃຫ້ເພິ່ນແລ້ວພີ່ນ້ອງເອີຍ. ນ້ອງມີຮູບແລ້ວບໍ່ ນ້ອງຈ້ອຍ? ເອົາ ອ້າຍກໍຊິໄປຖ່າຍໃໝ່ຢູ່ ອ້າຍຊິໄປຖ່າຍໃໝ່. ຮະ? ຂອງນ້ອງກໍມີແຕ່ເອົາສຳມະໂນກັບຮູບຫັ້ນແຫຼະ ສອງໃບ. ມີແຕ່ອ້າຍຖ່າຍແລ້ວຊິໄປໃຫ້ເຂົາແຕ່ງເດີ. ໄດ້ຢູ່. ເອົາໄປເຮັດຮູບກໍເຂົາກໍເຮັດໃຫ້ເຈົ້ານຳ ເຮັດໃຫ້ອ້າຍນຳເອີຍ. ວ່າກໍຍັງຊິເຂົ້າໄປເຮັດຮູບຢູ່. ມີຮູບສອງໃບຕິດ. ໂອ້ ແມ່ນຫຍັງອັນນີ້? ໄກ່. ໄກ່. ອ້າວ ຊິເອົາມາເທໂຕໃດ? ຮະ? ຊິເອົາມາເທໃສ່ອັນນີ້ ເທໂຕນີ້ບໍ? ແມ່ນລະ. ເທໂຕນີ້ກ່ອນເນາະ. ພໍຢູ່ໄດ໋ນີ້ ປັບຄັກໆ ແລ້ວກໍພໍຢູ່. ເທບ່ອນແຕ່ງກິນນີ້ກ່ອນ. ມັນຮົ່ວລົງຕິນີ້. ນ້ຳມັນໄຫຼລົງເດ້ ເຮົາເທແລ້ວກໍແລ້ວ. ໄດ້ແລ້ວ. ຫຶ? ຫາແມວບໍ່ເຫັນ. ໂອ້ ຫາແມວສາວຈ້ອຍຫັ້ນນະ. ຫາຕົ້ນ ເອົາ ເຂົ້າເບິ່ງດູ ເຫັນບໍ່? ກໍຕາມໜັງເດ້ ໜັງກາຟິວເນາະ. ໄປ ກິນເຂົ້າແລ້ວຈັ່ງອອກຊິ. ຕຳໝີ່ ຕຳໝີ່ ໄດ້ເພາະ ມັນກໍສວຍເລີຍ. ອອກໄປເລີຍບໍ່ຊະ? ໄປຊັ້ນນະ. ຍັງບໍ່ທັນ ໄປເບິ່ງ ທັນໄປທີ່ນີ້. ໂອເຄ ໂອເຄ ຊັ້ນນະ ໄປເລີຍ. ດຽວຖ້າພອຍກ່ອນໜ້ອຍໜຶ່ງ ພອຍຊິໄປເຮັດເອກະສານ. ອໍ ດຽວຖ້າພອຍໜ້ອຍໜຶ່ງກ່ອນ. ອີພອຍໄປນຳບໍ່? ແມ່ນ. ໂອ້ ຜັກຫວານ ປ້າ ໄປເອົາຢູ່ໃສນີ້? ຜັກຫວານປ່າ. ໂອ້ ໂອ້ ພີ່ ເຫັນຊ່ອງເຂົາລູກນີ້ບໍ່? ນີ້ ເຂົາລູກຕໍ່ໜ້າເລີຍ. ບ່ອນອັນມີຖ້ຳນຳຫັ້ນບໍ່? ນີ້ ເຂົາລູກຕໍ່ໜ້ານີ້ນະ ຫຼັງເຂົານີ້ ຫຼັງເຂົາຟາກພຸ້ນນະ. ມັນມີຖ້ຳນຳແມ່ນບໍ່? ບໍ່ແມ່ນເນາະ. ຫຼັງເຂົາລູກນີ້ລະ ແມ່ນເລີຍ. ຂ້ອຍໄປເກັບມາ. ໂອ້ ຜັກຫວານປ່າພີ່ນ້ອງ ເພິ່ນໄປເກັບມາ ຫຼາຍບໍ່? ກໍຫຼາຍຢູ່. ຕົ້ນມັນຫັ້ນເນາະ. ແມ່ນ ຕົ້ນຫຼາຍ ແຕ່ວ່າມັນຢູ່ຕີນເຂົາເດ້. ໂອ້ ກໍໃຄກໍຢູ່ຕີນເຂົາເສີ. ຕີນເຂົາ ແຕ່ວ່າແມ່ນວ່າຕີນເຂົາພື້ນເດ້. ໄດ້ປີນຂຶ້ນອີກ. ຕັ້ງຍ່າງຂຶ້ນນະ ຍ່າງຂຶ້ນແລ້ວໄປຊົນກັບຜານະ. ຮະ? ຮູບຮະ ຮູບສອງໃບ. ຍ່າງໄປຊົນຜານະ. ຄືເຮົາໄປໃສ່ໜູນະ ແບບດຽວກັນ ຄືເຮົາໄປໃສ່ກະລັບໃສ່ຫຍັງຫັ້ນນະ. ມັນມັກຢູ່ສູງ. ເອົາສຳມະໂນຄົວເອົາ. ໂອ້ເນາະ ເປັນຕາໄປຢູ່ໄດ໋ເນາະ. ເຮົາຂີ່ລົດໄປຈອດ ແລ້ວກໍຍ່າງຂຶ້ນໄປປະມານ 500 ເມດ 100 200 300 ເມດ. ເອົາເມຍຂ້ອຍໄປນະບໍ່ ຈັ່ງບໍ່ເປັນຄວາມດັນ. ບໍ່ ມັນຍ່າງຂຶ້ນໄປ ແລ້ວຍ່າງເລາະໆເກັບໄປເລື້ອຍໆ. ມັນກໍເພີນໄປໄດ້ເນາະ. ຮະ? ມັນກໍເພີດເພີນໄປເນາະ. ແມ່ນ ເອົາລົດໄປຈອດໄດ້ເລີຍ. ລົດແລ່ນ ໃສ່ອັນນີ້ໂຕຂາງສຸກແລ້ວມີບໍ່? ຊື້ແດ່. ໃສ່ ນີ້ ໂຕນີ້ຂ້ອຍຊິປີ້ງໃຫ້ເຈົ້າກິນນີ້ ຂ້ອຍເອົາມານີ້ ນີ້ ເຫັນວ່າແມ່ນໂຕນີ້ເນາະ ລອງຊິມເບິ່ງ. ໃສ່ ໂຕໃດ? ບໍ່ແມ່ນ ນີ້ກໍດິບ. ເພິ່ນຊິເຮັດໝ້ຽງ ເພິ່ນຊິເຮັດໝ້ຽງ ປັ້ນໝ້ຽງ. ປັ້ນໝ້ຽງ. ດຽວຈັກໜ້ອຍເຮົາກໍຊິໄດ້ລົງທ່າແຂກ ເຮັດທຸລະຢູ່ທ່າແຂກຢູ່ພີ່ນ້ອງ. ຮະ? ໃສ? ນີ້ ໄດ້ຢູ່ ນີ້ກໍໄດ້. ໄດ້ແລ້ວສ່ຳນີ້ຮະ. ດຽວໄປກອບສຳມະໂນນີ້ໃສ່. ແມ່ນ ໄປແມ່ ໄປເອົາ ຮູບມີແລ້ວ. ໄປເຮັດໄວ້ ມັນສະບາຍ. ໄປຂ້າມໄທມີແຕ່ 20 ບາດໜຶ່ງ ໃສ່ນີ້ໄປຫາ ປຶບ. ບາງເທື່ອເພິ່ນມີຜູ້ບ່າວທາງນະຄອນພະນົມເດ້ ນ້ອງພອຍກໍໄດ້. ຜູ້ບ່າວບອກມາຫາອ້າຍແດ່ ວ່າຊີ້ກໍປະທັບຕາປຶບ ໄປຫາເຂົາໂລດ. ຕາມຮອຍເອື້ອຍຈ້ອຍ. ກິນເຂົ້າ ກິນເຂົ້າຢາມນ້ອງຈ້ອຍມື້ນີ້. ທີແລກວ່າຊິໄປກິນເຂົ້າຢູ່ແຂກ ແຕ່ວ່າຫິວແຮງ ຕາກະລາຍ ມືກະເຊັນ. ນ້ອງຈ້ອຍເພິ່ນວ່າເພິ່ນເຮັດອັນນີ້ໄດ້ຂາຍດີດີ ຂາຍດີຈົນບໍ່ຢູ່ໄດ້ເຊົາ ຈົນບໍ່ໄດ້ກິນຮອດເຂົ້າ. ມັນຕຳນຳແດ່ແມ່ນບໍ່? ແມ່ນຫຍັງ? ປົກກະຕິບໍ່ຄ່ອຍເຄີຍກິນໄດ້ແບບນີ້ນະ ແຕ່ມື້ນີ້ແຊບ. ນ້ອງຈ້ອຍເຮັດແຊບ. ຄັບ ບໍ່ຄາວເລີຍໄດ໋ລາວເຮັດນີ້. ສູດໄທບໍ່? ຄັນເອື້ອຍບໍ່ເປັນລະຄາວ ແຕ່ວ່າລາວເຮັດແຊບ. ຈ້ອຍ ຈ້ອຍ ນ້ອງເອືອບໃສ່ຫຍັງມັນຈັ່ງແຊບແທ້? ອີ່ຫຼີໃດ໋ ໃສ່ໃຈບໍ່? ສົມພໍຄົນຈັ່ງຕິດເອົາແທ້ວ່າເນາະ. ກໍມັນແຊບ. ມັນແຊບ. ມ້ຽນຜ້າບາດນີ້ ຕຽມອອກໄປທ່າແຂກໃສ່ນ້ອງພອຍເດ້. ໄປ ຕຽມອອກໄປຈ້າບາດນີ້ຈ້າ. ຄິດຕັງ. ເອົ້າ ບາດນີ້ເພແລ້ວ ນ້ອງນ້ຳເຮັດ. ແມ່ນບໍ່ນ້ອງນ້ຳ? ແມ່ນບໍ່ ນ້ອງນ້ຳບໍ່ໄປເຮັດຂອງສາວຈ້ອຍເພຫະ? ເອົາອັນນີ້ນະ ເງິນຂອງນ້ອງພອຍ. ເອົາ ພອຍບໍ່ໄດ້ໄປຊະບໍ່? ໂອ້ໂຫແຫຼະ ພອຍໄປບໍ່ພອຍ? ຮະ? ບໍ່ໄປ? ພອຍ ບໍ່ໄປຊະບໍ່? ຮະ? ເປັນຫຍັງ? ຢາກໄປກໍໄປ ຄັນບໍ່ຢາກໄປກໍບໍ່ເປັນຫຍັງ ອ້າຍໄປເຮັດໃຫ້. ບໍ່ເປັນຫຍັງ ດຽວອ້າຍໄປເຮັດໃຫ້ກໍໄດ້ເດີ ບໍ່ເປັນຫຍັງ ບໍ່ຢາກເປີະຄົນດຽວ. ໄປບໍ່? ບໍ່ໃຫ້ລ້ຽງເຝີດອກ. ເອີຍ ໄປກໍໄປ ໄປກໍໄປ ໄປເນາະ. ໃຊ້ໂທລະສັບນະ ອ້າຍນ້ຳເອົາລົງມາບໍ່? ໄປ ເອົາລົງມາວະ ໄປນຳກໍແຮງດີລະ ໄປເອົານ້ອງນ້ຳຊ່ອຍເອື້ອຍອ້ນໄປຊື້ເຄື່ອງ ເພາະວ່າອ້າຍຍັງໄປແລ່ນວຽກອ້າຍເດ້. ຈີກັບອັນແມ່ນຫຍັງ ກາຟິວຫັ້ນນະ ຍາດກັນລະບໍ່ກະດູກນີ້? ນີ້ ໄປເອີຍ ກໍໄປອັນນັ້ນ. ດຽວອອກໄປທ່າແຂກກ່ອນ. ນີ້ບ່າວຕ້ອມກຳລັງແຕ່ງກິນ ແຕ່ງກິນແລ້ວຊິໄປນັ້ນບໍ່ ກິນເຂົ້າແລ້ວ ແລ້ວໄປຊ່ອຍຊາວບ້ານເທຖະໜົນ. ຈະໄດ້ປີ້ງລຸ້ນໃໝ່ ແຊບຄັກເດ້. ບອກເຂົາເຈົ້າລະວ່າໃຫ້ໃສ່ນ້ຳຕານ ເຮັດແບບນີ້. ແບບມັນອົມໝາກເຜັດນຳໜ້ອຍໜຶ່ງຫັ້ນນະ. ເອົາລະພໍດີ ຄັກ ຕ້ອງໃສ່ນ້ຳຕານປີບ. ນ້ຳຕານປີບ ມີນົມ ນົມກໍຕຽມມາໃຫ້ແລ້ວເດ້ ນົມມັນນະ. ມັນລະລົດຊາດມັນລະ ມັນແປກຈາກທີ່ເຮົາເຄີຍກິນຫັ້ນນະ. ນັ້ນແຫຼະ. ເອົານົມມາໃຫ້ເດ້. ແຕ່ບໍ່ເຮັດອີ່ຫຍັງ ບໍ່ໃສ່ບໍ່? ເອົາແນວລາວເຄີຍໃສ່ແບບຊັ້ນເດ້. ເຂົາບອກວ່າໃຫ້ເອົາສູດໃໝ່ແດ່ ປ່ຽນສູດ ຕາມໃຈເພິ່ນ. ໂອ້ ຄັນອັນເຮັດຄັກແນ່ເນາະ ໃຫ້ເຂົາມານັ່ງກິນເນາະ ບ່າວຕ້ອມເນາະ. ແຜນອະນາຄົດ ຈັດເລີຍ ເຮັດໂລດ. ເຮັດຮ້ານໃສ່ໜ້ອຍໜຶ່ງ. ເອົາ ດຽວອອກທ່າແຂກກ່ອນເດີ ອອກທ່າແຂກກ່ອນ. ໄປພີ່ນ້ອງ ດຽວອອກທ່າແຂກກ່ອນ ເພິ່ນວ່າ. ໂອ້ ໄດ້ຂາຍດີແຮງ ບໍ່ໄດ້ກິນຮອດເຂົ້າ ນ້ອງສາວຂ້ອຍ ຂາຍດີແຮງ. ໄປແລ້ວນະ ໄປບາດນີ້ ຕຽມຕົວ. ເອົາໃຫ້ເພິ່ນລະ ເອົາໃຫ້ສາວຈ້ອຍລະ. ໄປ ເພງກາຟິວ ໃສ່ເບິ່ງເລີຍນະ ຮູບລາວເຫ່ຍນະ. ຮູບຢູ່ໃສ? ຮູບຢູ່ຫັ້ນ ຮູບສາວຈ້ອຍຢູ່ຫັ້ນ. ຮູບນ້ອງພອຍ ຮູບສາວຈ້ອຍຫັ້ນ. ໄປ ໂອ້ຍ ພີ່ນ້ອງຊາວບ້ານກຳລັງກິນເຂົ້າກິນນ້ຳນີ້ ເພິ່ນກຳລັງເຮັດນີ້. ໂອ້ ອັນນີ້ແມ່ນເຮືອນທາງໃນບ້ານລ່ອງອັນນີ້. ຖະໜົນຄອນກຣີດຮອດ ຍັງອີກລ່ອງຜູ້ໜຶ່ງຍັງບໍ່ຮອດເນາະ. ໃຫ້ເພິ່ນຂົນຂວາຍຕໍ່ໄປ. ຄັນເພິ່ນຢາກໄດ້ທາງດຳອີກ ທາງຄອນກຣີດອີກ ແລ້ວແມ່ນຂົນຂວາຍຕໍ່ໄປເດີ. ລູກເພິ່ນຫຼາຍຢູ່ພີ່ນ້ອງເອີຍ ລູກຄູ່ບ້ານເລີຍ. ດຽວລູກເພິ່ນໃຫຍ່ເພິ່ນກໍຊິມາຊ່ອຍເທ ໃສ່ຮ້າຍປ້າຍສີເພິ່ນລະ. ດຽວມາເບິ່ງ ມາເບິ່ງອີກເນາະພີ່ນ້ອງເນາະ. ຕອນແລງນີ້ເພິ່ນກໍຊິເທຈຸດນີ້ແຫຼະເນາະ. ໂອ້ຍ ເປັນຕາແຊບຕານົວ ກິນກັບອາເລີເດ້. ຕຳບັກຫຸ່ງ. ມາຫາກໍເລີກຮຽນມື້ນີ້ລະ. ຮຽນຫ້ອງໃດລະລູກ? ມ.5 ແຫຼະ. ຫັ້ນ ຈົບ ມ.7 ແລ້ວກໍຕໍ່ປະລິນຍານີ້ເນາະ. ໂອ້ ກໍດີໃຈນຳເພິ່ນທີ່ໄດ້ທຶນພີ່ນ້ອງເອີຍ ໄດ້ທຶນຈາກນັກທຸລະກິດທ່າແຂກເນາະ. ເພິ່ນກໍສົມທົບມາ 90 ລ້ານ ຕາມຄິດໄລ່ ທັງແຮ່ ທັງຊາຍ ທັງອີ່ຫຍັງກະ ໂດຍທີ່ບໍ່ໄດ້ໄລ່ເຫື່ອແຮງຂອງຊາວບ້ານເນາະ. ນີ້ຄືຊາວບ້ານເພິ່ນຫາກມາຊ່ອຍກັນເຮັດ ມາຊ່ອຍກັນສ້າງບ້ານຂອງເພິ່ນ ກໍຖືວ່າເສັ້ນທາງໃຫຍ່ສົມຄວນເນາະ. 3 ແມັດນີ້ກໍຖືວ່າເສັ້ນທາງລົດໄຖຫຼີກກັນໄດ້ສອງຄັນລະ. ກໍດີໃຈນຳເພິ່ນທີ່ໄດ້ມີໃບໜ້າອັນໃໝ່ ເສັ້ນທາງຂອງໝູ່ບ້ານ ທີ່ຈະໄດ້ມີເສັ້ນທາງປູຄອນກຣີດເນາະ ຢູ່ທາງຊອຍ ພີ່ນ້ອງເອີຍ. ຍາມຝົນມັນກໍຊິບໍ່ເປິບໍ່ເປື້ອນ ມັນກໍຊິສະອາດຂຶ້ນເນາະ. ແລ້ວກໍມີທາງຊອຍບ້ານ ຜູ້ມີລົດໃຫຍ່ກໍຊິໄດ້ທ່ຽວສະບາຍສະບາຍ. ໂອ້ ຄັກຫຼາຍ ຄັກຫຼາຍ. ໂອ້ ນ້ຳສ້າງນີ້ກໍໃຊ້ໄດ້ຕະຫຼອດເນາະ. ໂອ້ ຈັກແມັດເກາະໃນບ້ານ? ຮະ? 3 ແມັດປາຍ. ບໍ່ວ່າ 3 ແມັດໜຶ່ງ. ໂອ້ ບາງບ້ານນີ້ຂຸດເປັນ 10 ຜູ້ໃດ. 10 ປາຍພຸ້ນແຫຼະ. ແມ່ນ. ເຫັນບໍ່ວ່າບ້ານນາດີອຸດົມສົມບູນເດີ. ຍັງວ່າ ນ້ຳໃສໃຈດີເດີ. ເນາະ ຄັນມີນ້ຳໃສໃຈດີໂລດແມ່ນບໍ່? ເວີຍ ນ້ຳໃສໃຈດີເດີ. ອັນນ້ຳໃສໆຫັ້ນນະ ກິນເຂົ້າໄປແລ້ວໃຈດີໂລດຫັ້ນນະ. ໂອ້ ກຶກເລີຍນະ. ພໍຊື້ມາຕອນເພິ່ນ ໂອ້ ໃຫ້ມັນແລ້ວທາງກ່ອນບໍ່ ຈັ່ງມາສະຫຼອງ. ອັນນີ້ຍັງບໍ່ທັນໄດ້ເລີ່ມ ໃຫ້ເພິ່ນ ໃຫ້ອັນຊາວບ້ານຈັກບ້ານ ໃຫ້ມັນແລ້ວກ່ອນນະ ດຽວຊິເອົາອັນ ເລີ່ມຕົ້ນເນາະ. ມາ ສົມມຸດວ່າ ທາງແລ້ວລະເດີ ວ່າຊິ ບ່າວຕຽງມາ ວ່າຊິ ກໍສ່ຳນ້ຳໃສໆ ເອົາ 5 ລິດເລີຍກໍໄດ້ ເອົາມານະ. ຊິໄດ້ເຊີນໝົດແລ້ວ. ໜ້າຈະສຳເລັດໄວຢູ່ດອກເນາະ. ສຳເລັດພາຍໃນທ້າຍເດືອນ 6 ນີ້ຕິ. ຈັກໜ້ອຍມັນ ຄັນວ່າບໍ່ແລ້ວຫັ້ນ ມັນຊິຮອດລະດູນາໄດ໋ບັດນີ້. ລະດູເຮັດນາເຮັດຫຍັງນີ້ມັນຊິຍາກ. ເຮັດຕາມງົບນະ ບ່າວຕຽງ. ແມ່ນໆ ມັນເບິດ ໃຫ້ມັນເບິດ ງົບເບິດ ງົບເບິດແລ້ວກໍແລ້ວ ກໍຖືວ່າສຳເລັດ. ຖ້າເບິ່ງພີ່ນ້ອງ ເບິ່ງວ່າເບິດງົບປະມານຂອງເພິ່ນນີ້ ຫຼືວ່າທ່ານໃດທີ່ FC ບ່າວຕຽງເນາະ ທ່ານໃດທີ່ວ່າຢາກສົມທົບມາ ບັດຊິເຫັນຊາວບ້ານເພິ່ນເຮັດ ເພິ່ນກໍເຮັດໄປເລື້ອຍໆ ພີ່ນ້ອງເອີຍ ເຮັດໄປເລື້ອຍໆ ຈົນກວ່າຈະໝົດງົບປະມານທີ່ເພິ່ນມີ ແລ້ວກໍມີ FC ສົມທົບມາ ແບບຊີ້ກໍເບິດ ແລ້ວກໍໄດ້ໂຈະກ່ອນເນາະ. ຖ້າວ່າຍັງມີກໍສືບຕໍ່ເນາະ ວ່າຊັ້ນຊະເນາະ. ເອົາ ພີ່ນ້ອງ ໄດ້ລ່ຳລາໄປກ່ອນເນາະ ກັບການມາມອບຊີເມັນມອບປູນໃນຄັ້ງນີ້ ກໍເຊີນຊວນ FC ບ່າວຕຽງຫັ້ນແຫຼະ. ຖ້າວ່າທ່ານໃດຜູ້ໃຫຍ່ໃຈດີທີ່ຢູ່ຈັງຫວັດໃດກໍໄດ້ ຢາກສົມທົບມາຜູ້ລະ 100 200 ບາດບໍ ອີ່ຫຍັງນີ້ກໍສົມທົບຜ່ານບ່າວຕຽງກໍໄດ້ ຜ່ານບ່າວຕ້ອມສາວຈ້ອຍກໍໄດ້ເນາະ ຫຼືວ່າຢາກມາດ້ວຍຕົວເອງກໍດ້ວຍຄວາມຍິນດີເລີຍ. ມາເບິ່ງຕົວຈິງດ້ວຍຕົວເອງ ແບບຊີ້ກໍຍິນດີຕ້ອນຮັບເນາະ. ຊາວບ້ານກໍແຮ່ງດີມົກດີໃຈຫັ້ນແຫຼະເນາະ. ສຳລັບ EP ນີ້ ມາເທົ່ານີ້ ບ່າວຕຽງຂໍລ່ຳລາໄປກ່ອນເດີພີ່ນ້ອງເດີ. ພົບກັນໃໝ່ EP ໜ້າ ຂອບໃຈ ໄປກ່ອນ.